ນອນປຶກຕື່ນຂຶ້ນມາ ບໍ່ຮູ້ວ່າເລກອອກຫຍັງ. ຕື່ນມາຈັບໂທລະສັບ ເຫັນແຕ່ FC ສົ່ງມາໃຫ້ເບິ່ງ ເລກອອກທັງບົນທັງລ່າງ ໂນ່ນນີ້ນັ້ນ. ກະສະບາຍດີຈ້າ ສະຫວັດດີນະຮະ ສະຫວັດດີວັນຫວຍ ລວຍເບີ ໃຜບໍ່ລວຍກະຈົນໄປອີກໃນຮູບໜຶ່ງຈ້າ. ເປັນໄງລະ ແຕ້ມດຽວນະພີ່ນ້ອງເນາະ. ເມື່ອວານຈູດເລກລາວກະ 079 ມື້ນີ້ ມື້ເຊົ້າຍາຍບຸນຈູດກະ 079 ເລກຕົວເກົ່າ ແຕ້ມດຽວ ຊິ 89 ກະບໍ່ເນາະພີ່ນ້ອງ. ກະວ່າຊິໄປອອກເລກລາວ ຄ້າຍໆເລກຫາມເລີຍນະ 889 ບັດຂ້າງລ່າງບັດ 87 87 ຄື 78 ເນາະ. ເລກລົດອາຈານເບຍ ຜູ້ໃດເປັນ FC ອາຈານເບຍນະ ທີ່ອາຈານເບຍເຂົາເຈົ້າຊື້ລົດໃຫ້ເດ້ພີ່ນ້ອງ 8887 ຈ້າ. ນາງກະເບິ່ງ ນາງກະແຄບໄວ້ເດ້ ນາງກະແຄບໄວ້ ແຄບໄວ້ມາຄົ້ນເບິ່ງມື້ເຊົ້ານີ້ ກະລອງໆເບິ່ງ. ເວົ້າຫຼາຍໃຈຫ່າງພີ່ນ້ອງ. ມື້ນີ້ກະເປັນວັນຢຸດເນາະ ວັນຢຸດ ວັນເສົາ ວັນພັກ. ບ່າວເສືອເພິ່ນວ່າເພິ່ນຊິໄປຍ່າງເລາະຫຼິ້ນອັນບັນຍາກາດຢູ່ງານບຸນພະທາດຫຼວງນະຈ້າ. ເລີ່ມມື້ແລກຈິງ ມື້ນີ້ກະມື້ແລກມັ້ງ ແຕ່ເຂົາເຈົ້າງານຈັດມາກະຫຼາຍມື້ແລ້ວ. ເພິ່ນວ່າຊິໄປຖ່າຍບັນຍາກາດໃນງານມາໃຫ້ເບິ່ງ. ຕັ້ງແຕ່ ນາງກະເວົ້າກະຊິວ່າ ຕັ້ງແຕ່ນ້ອຍຈົນໃຫຍ່ບໍ່ເຄີຍໄປທ່ຽວງານຈັກເທື່ອ ງານບຸນທາດຫຼວງ. ແຕ່ໝູ່ນາງ ເພື່ອນນາງກະຫຼາຍເດ້ ຫຼາຍຄົນຢູ່ ທີ່ຢູ່ວຽງ ເປີດຮ້ານເສີມສວຍ ແລ້ວກະເປັນອາຈານ ອາຈານສອນກະມີຈ້າ ເປັນ ຜອ ກະມີ ຢູ່ວຽງພຸ້ນລະ ມີຄອບຄົວຢູ່ວຽງ. ຄົນໃນບ້ານນີ້ແຫຼະເນາະ ໝູ່ຮຽນລຸ້ນດຽວກັນນະ ທັງຜູ້ຍິງຜູ້ຊາຍ ແລ້ວກະໝູ່ເຄີຍຢູ່ນຳກັນຢູ່ສະຫວັນ ກະເຂົາເຈົ້າກັບໄປຢູ່ວຽງເນາະ ໄປເປີດຮ້ານຢູ່ວຽງ ເປີດຮ້ານເສີມສວຍຢູ່ວຽງ. ກະເມື່ອກ່ອນຕອນຢູ່ສະຫວັນນະເຂດກະເຄີຍໄປນະ ເຄີຍໄປຊ່ອຍຢູ່ ໄປຊ່ອຍເຮັດຜົມນະ ຢູ່ຮ້ານເສີມສວຍກັບນາງເຖົ້າ. ຊຸມື້ນາງອົບພະຍົບ ຍ້າຍໄປຢູ່ພຸ້ນ ເພາະພໍ່ແມ່ເພິ່ນຢູ່ວຽງ. ມີໂອກາດແຫຼະພີ່ນ້ອງ ໄປຫຼິ້ນໄປທ່ຽວໄປເລາະກະ. ນີ້ກະຍັງບໍ່ທັນແລ້ວເຂົ້າເນາະ ບັນຍາກາດດີໆ ພີ່ນ້ອງ ຝົນບໍ່ຕົກຊ້ຳ ມືດຄຶ້ມ ມືດຄຶ້ມ. ເອົາ ເວົ້າຫຼາຍຢ່າຫ່າງພີ່ນ້ອງຈ້າ ໄປເບິ່ງບັນຍາກາດໃນເມືອງນຳກັນນະຈ້າເນາະ. ບໍ່ໄດ້ໄປກະຊິເບິ່ງເອົາ ນັ່ງເບິ່ງຄລິບເອົາ. ຂອບຄຸນນະຈ້າ ຖ່າຍບັນຍາກາດໃນງານມາໃຫ້ເບິ່ງນະຈ້າເນາະ. ດີໃຈນຳບ່າວແກ້ວຢູ່ເດ້ ເພິ່ນວ່າຕັ້ງແຕ່ກູ ເພິ່ນວ່າໝູ່ເນາະ ເວົ້າແບບໝູ່ກັນ ຕັ້ງແຕ່ກູຊື້ລອດຕະລີມາ ກູບໍ່ເຄີຍຖືກ ນາງວ່າ. ນາງກະຍັງບໍ່ຮູ້ຫຍັງ ນາງຕື່ນມາແລ້ວຈັບໂທລະສັບ ແລ້ວເຫັນເພິ່ນລົງສະຕໍຣີ ເພິ່ນວ່າ ໂອ້ ເຮັງໆໆ ຖືກລອດຕະລີ ເລກທ້າຍ 28 ເລກລ່າງນະພີ່ນ້ອງ ບໍ່ເຄີຍຖືກ. ແລ້ວນາງກະວ່າ ຕົກລົງເລກອອກ 87 ບໍ່? ໂອ້ຍ ກະດີໃຈຢູ່ນິດໆ ພໍຊື້ ແຕ່ພໍໄດ້ລຸ້ນນະພີ່ນ້ອງ ບໍ່ໄດ້ຊື້ຫວັງລວຍດອກ. ເວົ້າຫຼາຍຢ່າຫ່າງ ເວົ້າໄປກັບໄປກັບມາຢູ່ນີ້ແຫຼະ ໄປເບິ່ງບັນຍາກາດໃນເມືອງກັນຈ້າ. ສະບາຍດີ ສະບາຍດີ ສະບາຍດີທຸກຄົນ ພົບກັບບ່າວເສືອເນາະ ໃນຊ່ອງອຳມາລາ. ມື້ນີ້ບ່າວເສືອອອກມາເລາະຫຼິ້ນບຸນທາດຫຼວງຄົນດຽວ ເພາະວ່າມາຕອນເວັນ ອາໄສມາຕອນເວັນເພື່ອບໍ່ມີຄົນເນາະ ບໍ່ມີຄົນຫຼາຍ ແລ້ວກະຈຶ່ງບໍ່ແອອັດ ສອງມາກະລົດບໍ່ຕິດ ມາເລາະຄົນດຽວຕາມເຄີຍ ມາຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງປ້ອງປາເບິ່ງບັນຍາກາດໃນບຸນ ບຸນງານໃຫຍ່ ບຸນພະທາດຫຼວງເນາະ. ຈາກບ້ານບ່າວເສືອມາພະທາດຫຼວງກະຂີ່ລົດປະມານ 10 ນາທີເນາະພີ່ນ້ອງ, 10 ນາທີ 15 ນາທີເນາະ. ມື້ນີ້ເປັນມື້ງານທຳອິດຂອງເພິ່ນ, ຂະໜາດມາຕອນເວັນຄົນຍັງຢາກຫຼາຍເລີຍພີ່ນ້ອງ. ໂອ້ ນີ້ພະທາດ ອັນນັ້ນພະທາດຫຼວງ. ຊິພາພີ່ນ້ອງປ້ອງປາອອກໄປກາບພະທາດກ່ອນເນາະ, ກາບພະທາດຫຼວງ ແລ້ວກະຊິຖ່າຍບັນຍາກາດຄຶກຄື້ນ ແລະ ບຸນໃຫຍ່ ບຸນໃຫຍ່ຂອງປະເທດລາວ ແລະ ບຸນທາດຫຼວງ. ມາຮອດແລ້ວເນາະ ຮອດພະທາດ ກຳລັງຍ່າງເຂົ້າໄປພະທາດຫຼວງ. ໂອ້ຍ ມີນ້ອງນ້ອຍ ນ້ອງນ້ອຍ ນ້ອງນ້ອຍຟ້ອນວ່າ. ນ້ອງນ້ອຍ ນ້ອງນ້ອຍ ນ້ອງນ້ອຍນາງງາມຟ້ອນ. ຈັບຄົນເປັນຕາແພງ. ຄົນກຳລັງເລີ່ມຫຼັ່ງມາເນາະພີ່ນ້ອງ, ຫຼັ່ງມາເທມາແຫຼະ. ເພິ່ນກະຊິມາກາບໄຫວ້ພະທາດເນາະ. ເລີ່ມງານແຕ່ວັນທີ 1 ຈົນຮອດວັນທີ 5. ນີ້ສົງໄສມີນາຍໃຫຍ່ເຂົ້າມານຳຕິ ມາເປີດພິທີນຳພີ່ນ້ອງ. ດຽວເຂົ້າຕິດຕາມເບິ່ງນຳກັນພີ່ນ້ອງ, ຕາມຊົມເບິ່ງນຳກັນ ຊິພາໄປກາບພະທາດ. ຮອດແລ້ວເນາະ, ຮອດພະທາດຫຼວງແລ້ວ ຊິເຂົ້າໄປໃນເນາະ, ເຂົ້າໄປກາບ ເຂົ້າໄປວຽນທຽນເພິ່ນຢູ່ໃນນັ້ນເນາະ. ແຕ່ວ່າອາດຈະໄດ້ເສຍຄ່າເຂົ້າບໍ່ ຫຼືບໍ່ໄດ້ຈ່າຍ ກໍບໍ່ແນ່ໃຈ. ຄົນກະເຂົ້າໄປຫຼາຍຢູ່ເນາະ. ເຂົ້າມາໃນພະທາດແລ້ວເນາະ, ເຂົ້າມາໃນພະທາດຫຼວງແລ້ວພີ່ນ້ອງ. ຈະມາວຽນທຽນກ່ອນເນາະ, ວຽນທຽນໝ່ອງເພິ່ນກ່ອນເນາະ. ຈະມີໝ່ອງກາບ. ພອນນີ້ບໍ່ໄດ້ຊື້ໄດ້ຂາຍ, ບໍ່ຄືພອນຂາຍຢູ່ຕະຫຼາດເດ້. ພອນນີ້ໃຫ້ຟຣີ ພອນນີ້ໃຫ້ຟຣີ ບໍ່ໄດ້ຊື້ໄດ້ຂາຍ. ຈະມີທາດໂບຮານແຕ່ເກົ່າ ຈະເລີນພອນ ຍົກແຕ່ເກົ້າເຂົ້າໃສ່ຫົວ ທີ່ສະໄໝໃດດູ ເພິ່ນຍັງເກັບ ແລ້ວກໍປ້ອນລົງໃສ່ໃນບາດ ແລ້ວກໍສົ່ງລາຍຊື່ມາໃຫ້ທາງໂຄສົກກ່ອນປະກາດ ຫຼືວ່າອ່ານໃຫ້ເນາະ. ວັດຖຸບູຮານນະ ມື້ໃສ່ບາດກໍຈະເປັນມື້ວັນທີ 5 ນະພີ່ນ້ອງ, ວັນທີ 5 ເພິ່ນໃສ່ບາດວຽນທຽນເນາະ, ວຽນທຽນໃສ່ບາດ. ເປັນທາງດຽວທາງທີ່ກິນບໍ່ໄດ້ບຸນ ເພິ່ນຈະໄດ້ລົງລົດເປັນຂອງລົດໄທ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັງມະໂນລົດ ປາກົດໃນເມືອງຄົນ ຢ່າທຸກເກີດເມືອງໄກ ເພື່ອສະບາຍເຫຼືອໜ້ອຍ ດິນຫ້ອຍຫ້ອຍສັງ ມາແຫ່ບຸນເອົາບຸນນຳກັນພີ່ນ້ອງ, ວຽນທຽນແຫ່ບຸນນຳກັນ. ຄືອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນດ້ວຍເທີ້ນ ສາທຸ. ກະຕິດໃສ່ຫ້ອຍຕາມມາດ້ວຍຄອບຄົວ ກອບແກ້ວ ທຳມະວົງ ພ້ອມດ້ວຍລູກຫຼານ ໂມທະນາເປັນປັດໄຈຢູ່ 100,000 ກີບ ແລ້ວກະຕິດໃສ່ຫ້ອຍຕາມມາດ້ວຍ ພໍ່ອອກ ຄຳສະໄຫວ ມາຈາກຫຼວງນ້ຳທາ ແລ້ວກະມື້ວັນທີ 3 ວັນຈັນ ພະເນາະ ພະປະຈຳທາດເພິ່ນນີ້ ຄູບາ ກະເປັນມື້ສູດປະລິດຕະມຸງຄຸນ ສູດປະລິດຕະມຸງຄຸນ ຄົນກະເລີ່ມຫຼັ່ງໄຫຼມາເນາະ. ປະຕູທາດທັງສີ່ທິດ ເພື່ອເປັນສິລິມົງຄຸນໃຫ້ແກ່ປະເທດຊາດບ້ານເມືອງ. ແລ້ວກໍມື້ຂຶ້ນ 14 ຄ່ຳ ເດືອນ 12 ເພັງ ມື້ວັນພະຫັດ ກົງກັບວັນພະຫັດ ເປັນມື້ແຫ່ຜາສາດເຜິ້ງ ເວລາ 13 ໂມງ ມີການແຫ່ຜາສາດເຜິ້ງຕັ້ງແຕ່ວັດສີເມືອງ ມຸ່ງໜ້າເຂົ້າສູ່ພະທາດຫຼວງ ໃນມື້ 14 ຄ່ຳ ແລ້ວກໍມື້ 15 ຄ່ຳ ວັນ ບາງຄົນກະ ວັນທີ 5 ມາແຫ່ກ່ອນເນາະ ມາແຫ່ຕົ້ນຜາສາດເຜິ້ງກ່ອນ ບາງຄົນກະ ຕອນເຊົ້າຈະໄດ້ມີພິທີ ຖືກ ເພາະວ່າຫຍັງ ຖວາຍທານໃຫ້ແກ່ຄະນະສົງໝູ່ໃຫຍ່ ແລ້ວກໍໃນຕອນບ່າຍເນາະ ຫຼັງຈາກໄປວຽນທຽນຢູ່ພະທາດຫາກໍແລ້ວເນາະ ຊິອອກພາມາຍ່າງຊົມຕາມຮ້ານເນາະ ຕາມຮ້ານບູດຂາຍເຄື່ອງເພິ່ນ ຄົນກຳລັງເລີ່ມມາໃນມື້ທຳອິດ ຈະມີບູດຂາຍເຄື່ອງແຕ່ລະບູດ. ຕອນແລງເພິ່ນກໍຈະມີການສະແດງເນາະ ມີການສະແດງຢູ່ເວທີ ເວທີການສະແດງເພິ່ນຈະມີສະແດງຟ້ອນລຳວົງປະເພນີລາວເບາະ ຕ່າງໆເນາະ ຈະເປັນບູດທີ່ເພິ່ນຖ່າຍຮູບກັນເນາະ ກອງເຂົ້າໃຫຍ່ພີ່ນ້ອງ ກອງເຂົ້າໃຫຍ່ ບູດທີ່ເພິ່ນມາຖ່າຍຮູບເນາະ. ສ່ວນຫຼາຍຕອນເວັນກະ ບາງຄົນກະມາຕອນເວັນ ເພື່ອບໍ່ລົດຕິດຫັ້ນແຫຼະ ໜຶ່ງມາບໍ່ລົດຕິດ ຄົນບໍ່ຫຼາຍມື້ເວັນນະ ແຕ່ວ່າມື້ຄືນນີ້ ໂອ້ ຄົນເຕັມຄຶກຄື້ນ ສຽງເພງກະຂະໜັ່ນເນາະ ສຽງປອກສຽງເພງກະຂະໜັ່ນ. ໂອ້ ມີຈຸດໝ່ອງຖ່າຍຮູບນຳອີກພີ່ນ້ອງ ຈຸດໝ່ອງຖ່າຍຮູບ ຖ່າຍຮູບນ້ອງນ້ອຍທີ່ມາຖ່າຍຮູບ ນຸ່ງຊຸດລາວເຮົາເນາະ ລາວເຮົາໝ່ອງຖ່າຍຮູບ ເພິ່ນກຳລັງຊິເລີ່ມເປີດພິທີແລ້ວພີ່ນ້ອງ ອອກນາຍໃຫຍ່ກໍມາ ລັດຖະມົນຕີ ລັດຖະມົນຕີ ກຳລັງເຂົ້າມາເປີດພິທີລະ ມີງານສະຫຼອງສະແດງເພິ່ນ ນີ້ຈະເປັນບູດເນາະ ບູດຂາຍເຄື່ອງຕ່າງໆ ເສື້ອຜ້າ ແຕ່ນີ້ແຫຼະຈົນສຸດພຸ້ນລະ ຫຼາຍບູດຢູ່ພີ່ນ້ອງ. ດຽວຈະມາເລາະເບິ່ງແຫຼະພີ່ນ້ອງເອີຍ ວ່າເສື້ອພອກເສື້ອຜ້າ ເບົາເສື້ອບໍ່ຄ່ອຍຊື້ປານໃດດອກ ຮອດກັບພຸ້ນແຫຼະຈຶ່ງຊິຊື້ຂອງຢູ່ຂອງກິນໄປໄວ້. ຢາກກິນເຂົ້າຫຼາມແດ່ ກ່ອນຊິມາມື້ນີ້ຢາກມາກິນເຂົ້າຫຼາມ ກິນເຂົ້າປຸ້ນ ເຫັນເຂົາຂາຍເຂົ້າປຸ້ນຢູ່ ຊອບກິນເຂົ້າຫຼາມເຜົາໃໝ່ໆກັບເຂົ້າປຸ້ນແດ່. ເຄື່ອງຈັກສານນະພີ່ນ້ອງ ເຄື່ອງຈັກສານ ກະຕ່າ ກະຕ່າໃສ່ບອກໃສ່ບາດ. ສ່ວນຫຼາຍບຸນພະທາດເພິ່ນກະຈະຂາຍເຄື່ອງລາວໆ ເຄື່ອງຫັດຖະກຳ ຜ້າສິ້ນ ຜ້າແພໄໝ ສິ້ນໄໝເນາະ. ສ່ວນຫຼາຍຈະຂາຍພວກນັ້ນນີ້ແຫຼະ ເພາະວ່າມັນເປັນງານເທດສະການບຸນນະມັດສະການພະທາດຫຼວງ ເປັນງານໃຫຍ່ຂອງປະຈຳປີເນາະ. ອັນນີ້ກະຊິເປັນພິພິທະພັນເນາະ ທີ່ວ່າເພິ່ນສະສົມຮູບ ຮູບແຕ່ສະໄໝແຕ່ກີ້ບຸນທາດຫຼວງຫັ້ນນະ. ເຮົາມາເບິ່ງນຳກັນພີ່ນ້ອງ. ອັນນີ້ສະໄໝພະທາດຫຼວງ ຊຸມປີ ຄ.ສ. 1930 ຫາ 1935 ເນາະ ທາດສະໄໝແຕ່ກີ້ເນາະ. ເກັບສະສົມແລ້ວຮູບ. 1970 ກໍຈະເລີນຂຶ້ນມາເທື່ອລະໜ້ອຍເນາະ. ອັນນີ້ຈະເປັນພາຂວັນໃຫຍ່ເນາະ ປະເພນີລາວພາຂວັນ. ໂອ້ ຂັນເງິນຂັນຄຳແທ້ວ່າພີ່ນ້ອງ. ຄົນໃນເມື່ອກ່ອນນະ ແຕ່ງໂຕ. ເພິ່ນກຳລັງເປີດພິທີເນາະ ກຳລັງເປີດພິທີເນາະ ມີແຕ່ໜ້າໃຫຍ່ມາ. A very good evening, Your Excellencies. ຕົວແບບ ແລະ ເປີດການວາງສະແດງຮູບພາບອົງພະທາດຫຼວງວຽງຈັນ ລວມໄປເຖິງຫ້ອງວາງສະແດງຜະລິດຕະພັນການທ່ອງທ່ຽວ ແລະ ອື່ນໆ. ສະນັ້ນ ຕອນນີ້ຮຽນເຊີນບັນດາທ່ານປະຈຳທາງດ້ານໜ້າ ເພື່ອກະກຽມເຂົ້າສູ່ພິທີເປີດ, ເຊິ່ງພວກເຮົາກຳລັງກະກຽມທີ່ຈະໄດ້ນັບຖອຍຫຼັງໃຫ້ກັບພະນະທ່ານ ສາດສະດາຈານປະລິນຍາເອກ ທິບແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ຕັດຫຍ້າຄ່າເພື່ອເປີດງານວາງສະແດງສິນຄ້າຢ່າງເປັນທາງການ. Now, ladies and gentlemen, we would like to invite Professor Doctor Tipphaew Khaikhamphithul, Deputy Prime Minister of Laos, here to help everyone cutting for the opening of the Old Dome Products Exhibition, Phrathat Luang Photo Exhibition. ບັນດາທ່ານທີ່ເຄົາລົບ, ສຳລັບຕອນນີ້ໄດ້ເວລາແລ້ວ. ສະນັ້ນ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານປະລິນຍາເອກ ທິບແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກະກຽມແກ່ການຕັດຫຍ້າຄ່າ. ພວກເຮົາຈະເລີ່ມນັບຖອຍຫຼັງຕັ້ງແຕ່ຫ້າລົງມາຈົນເຖິງໜຶ່ງ ເພື່ອເປັນສັນຍານໃຫ້ກັບພະນະທ່ານຮອງນາຍົກລັດຖະມົນຕີໄດ້ຕັດຫຍ້າຄ່າ. We now would like to invite all of our guests to count down together from five to one to signal our guests of honor to have a ribbon cutting. ຫ້າ ສີ່ ສາມ ສອງ and one. ໜຶ່ງ ຂໍເຊີນຕັດຫຍ້າຄ່າ. ຂໍສະແດງຄວາມຍິນດີ. ນາຍົກລັດຖະມົນຕີລາວເນາະ ເພິ່ນມາເປີດພິທີເນາະ ມາເປີດເປັນພິທີເປັນທາງການເນາະ ໃນບຸນນະມັດສະການພະທາດຫຼວງເນາະ. ມີແຕ່ເຈົ້າຄົນນາຍຄົນມາເນາະ ມື້ນີ້ເນາະ. ກໍເສັດສຳເລັດໄປເນາະພີ່ນ້ອງ ເພິ່ນເປີດພິທີຫາກໍແລ້ວເນາະ ພິທີນະມັດສະການບຸນທາດຫຼວງເນາະພີ່ນ້ອງ. ກະຊິມີແຕ່ສ່ຳນີ້ແຫຼະພີ່ນ້ອງ ເກັບພາບບັນຍາກາດຍາມມື້ເວັນໃຫ້ ເພາະວ່າສ່ວນຫຼາຍເພິ່ນກະງານຍາມມື້ຄືນຫັ້ນແຫຼະພີ່ນ້ອງ ກາງຄືນເພິ່ນຈະງານ ຈະມີສຽງດົນຕີ ມີເພງຫັ້ນແຫຼະ ຈະຄຶກຄື້ນຫຼາຍກວ່ານີ້ ຄັນຍາມມື້ຄືນນະ. ແຕ່ບ່າວເສືອຫັ້ນບໍ່ມັກແດ່ ແລ້ວສອງມາຢ້ານແບບເພງມັນເຂົ້າລິຂະສິດແດ່ຫັ້ນນະ ມັນຊິຖ່າຍວິດີໂອຍາກ ກໍເລີຍມາເກັບພາບບັນຍາກາດຍາມມື້ເວັນໃຫ້. ອີກຢ່າງຄັນມາມື້ເວັນນະ ມື້ນີ້ກະແດດບົດ ອາກາດບໍ່ຮ້ອນແດ່ ມັນກະ ສອງມາລົດບໍ່ຕິດ ຄົນບໍ່ຫຼາຍ ເວລາເຮົາຖ່າຍຄລິບຖ່າຍຫັ້ນຖ່າຍນີ້ ມັນກະສະດວກສະບາຍເຮົານຳແດ່ຫັ້ນນະ. ຍາມມາມື້ຄືນລະຄົນຫຼາຍພີ່ນ້ອງ ພະທາດຢູ່ພຸ້ນນະ. ກະຄລິບນີ້ກະຊິໄວ້ສ່ຳນີ້ແຫຼະພີ່ນ້ອງເອີຍ ເກັບພາບບັນຍາກາດໄວ້ໃຫ້ສ່ຳນີ້ແຫຼະ. ກ່ອນອື່ນເບິດກໍຂອບອົກຂອບໃຈນຳ FC ທັງຫຼາຍເດີ ທີ່ຖາມຫາບ່າວເສືອ ທີ່ຍັງຄິດຮອດຄິດເຖິງບ່າວເສືອກັບອຳມາລາ. ຄລິບນີ້ກໍໄວ້ສ່ຳນີ້ແຫຼະເດີພີ່ນ້ອງ ໄປກ່ອນ ສະບາຍດີ.